ດີທຸກຄົນ. ເອົາ ເປີດຄລິບເປີດພາບມາເນາະທຸກຄົນ. ຫຼັງຈາກທີ່ຂ້ອຍເລີກວຽກເລີກງານມາເນາະທຸກຄົນ. ສະບາຍດີ ແລະ ສະຫວັດດີເດີທຸກຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງມາແນປາໄນເດີທຸກຄົນ. ມື້ນີ້ຫຼັງຈາກທີ່ຂ້ອຍເລີກວຽກເລີກງານມາເນາະທຸກຄົນ, ຂ້ອຍກະຊິມາທອດໄຂ່ເນາະທຸກຄົນ. ເພາະວ່າເລີກງານມາກະ 4 ທຸ່ມເນາະ, ກະເລີຍຊິມາທອດໄຂ່ກິນເຂົ້າເນາະທຸກຄົນ. ຈັ່ງໃດກະດຽວໄປເບິ່ງໄປຊົມເນາະທຸກຄົນ. ມາແນທອດໄຂ່ເນາະ ພໍ່ແມ່ພີ່ນ້ອງທຸກຄົນ, ປ້າລຸງເອົາມາ ໄປເບິ່ງໄປຊົມນຳກັນເນາະ. ດຽວມື້ນີ້ກະຊິທອດໄຂ່ເອງມື້ນີ້. ທາງສາວນ້ຳເພິ່ນອາບນ້ຳຮັກແລ້ວ, ມື້ນີ້ກະຊິທຳການເຮັດກິນເອງມື້ນີ້ເນາະ. ຕຳແຈ່ວ ກະຊິທອດໄຂ່ກິນກັບເຂົ້າໜຽວເນາະທຸກຄົນ. ດຽວໄປເບິ່ງນຳກັນເນາະທຸກຄົນ. ດຽວມື້ນີ້ຊິປິ່ນກ້ອງຫຼັງໃຫ້ທຸກຄົນເບິ່ງ ເພາະວ່າມື້ນີ້ກະເລີກງານ ອາບນ້ຳຮັກແລ້ວເນາະທຸກຄົນ. ນີ້ແຫຼະຊີວິດແຮງງານລາວເນາະທຸກຄົນ, ມາສູ້ວຽກສູ້ງານຢູ່ຝັ່ງໄທ. ໂອເຄທຸກຄົນ, ດຽວຂ້ອຍກະຊິທຳການທອດໄຂ່ກ່ອນເນາະທຸກຄົນ. ນີ້ ຂ້ອຍກະເປີດໝໍ້ກ່ອນທຸກຄົນ. ນີ້ ນີ້ກໍຄືໄຂ່ຂອງຂ້ອຍເນາະທຸກຄົນ ທີ່ຂ້ອຍຕີເປັນທີ່ຮຽບຮ້ອຍແລ້ວ. ແລ້ວກໍຂັ້ນຕອນທອດຢ່າງດຽວເນາະທຸກຄົນ. ດຽວມາເບິ່ງນຳກັນພີ່ນ້ອງ. ນີ້ທຸກຄົນ ແລ້ວທີ່ຮຽບຮ້ອຍ. ໂອເຄພີ່ນ້ອງເນາະ, ແລ້ວເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ນີ້ ທອດໄຂ່ພີ່ນ້ອງ ແລ້ວກະມີໄຂ່ຕົ້ມນຳ ແລ້ວກະນີ້ພີ່ນ້ອງ ທອດໄຂ່ ເຂົ້າຕົ້ມນຳພີ່ນ້ອງ. ແຊບໆນຳກັນເດີພີ່ນ້ອງເດີທຸກຄົນ. ນີ້ແຫຼະຊີວິດແຮງງານລາວເຮົາ ມາສູ່ເຮັດວຽກເຮັດງານຢູ່ຝັ່ງໄທ ກະຊິມາປະມານນີ້ແຫຼະພີ່ນ້ອງເນາະ. ມາເດີພີ່ນ້ອງ ປ້າລຸງ ທຸກປ້າອາວອາ ເບິດສຸກທຸກຄົນ ກິນເຂົ້ານຳກັນພີ່ນ້ອງ ແຊບໆນຳກັນພີ່ນ້ອງເນາະ. ເອົາເດີ ມາພີ່ນ້ອງ ຫິວເຂົ້າແຮງ ມາຈົນສັ່ນ. ຕຳແຈ່ວ ເຜັດເນາະ. ມັນອອກໄປທາງໃດພີ່ນ້ອງເອີຍເນາະ. ເນື່ອງຈາກວ່າເຮັດງານພີ່ນ້ອງ ຖ້າມີໂອກາດເນາະພີ່ນ້ອງ. ມີໂອກາດ ເພາະວ່າມັນຍັງວັນຢຸດເນາະທຸກຄົນ ຊິພາທຸກຄົນໄປຫາເລາະແຖວຫ້າງກ່ອນເນາະທຸກຄົນ ຫາເລາະເບິ່ງບັນຍາກາດ ຖ່າຍລົງໃຫ້ພີ່ນ້ອງທຸກຄົນໄດ້ເບິ່ງ. ການທີ່ເຮົາມາໃຊ້ຊີວິດໃນປະເທດໄທເປັນແບບໃດແບບໃດພີ່ນ້ອງເນາະ. ຊິຖ່າຍອັບເດດໃຫ້ທຸກຄົນເບິ່ງແນ່ນອນ. ເຂົ້າໜຽວພ້ອມທຸກຄົນ. ເປັນບາງມື້ ແຊບ ທອດໄຂ່ຈ້ຳແຈ່ວໝົດເທົ່ານັ້ນພີ່ນ້ອງ. ມາເດີທຸກຄົນ ເປັນໄດທີ່ວ່າຫິວເຂົ້າຕອນເດິກໆ. ກິນຫຍັງກະແຊບທຸກຄົນ. ມາເລີຍ ມາກິນ. ຫິວ ກິນຫຍັງກະແຊບເນາະທຸກຄົນ. ຈ້ຳແຈ່ວ. ດຽວ ຖ້າວ່າມີໂອກາດເນາະທຸກຄົນ ມີເວລາ ຊ່ວງສົງການພຸ້ນເນາະທຸກຄົນ ຊິຖ່າຍບັນຍາກາດໃຫ້ທຸກຄົນເບິ່ງ. ແບບສຸດອະລັງການເລີຍເນາະທຸກຄົນເນາະ ເພາະວ່າສົງການຢູ່ປະເທດໄທ ຄົນນີ້ໂຄດຫຼາຍທຸກຄົນ. ນັກທ່ອງທ່ຽວຊາວຕ່າງຊາດກະຫຼາຍທຸກຄົນ ເຂົ້າມາທ່ຽວປະເທດໄທຫຼາຍແຮງເລີຍ. ມີໂອກາດຊິຖ່າຍໃຫ້ທຸກຄົນເບິ່ງ ອອກໄປຂ້າງນອກ ຖ້າວ່າໄດ້ໄປທ່ຽວເນາະທຸກຄົນ. ຈັ່ງໃດກະຢ່າລືມຝາກກົດໄລກົດແຊເດີທຸກຄົນນະ ຖ້າວ່າຢາກເບິ່ງ ດຽວຊິຖ່າຍໃຫ້ເບິ່ງ ຖ້າວ່າວ່າງໆ ຖ້າວ່າມີໂອກາດ ຊ່ວງປີໃໝ່ ຫຼືວ່າຊ່ວງເທດສະການສົງການ ຄົນຈະຫຼາຍທຸກຄົນ ຢູ່ປະເທດໄທ ມີຊາວຕ່າງຊາດເຂົ້າມາທ່ຽວຫຼາຍແຮງ. ຖືວ່າສຸດຍອດເລີຍ ປະເທດໄທ. ບໍ່ກິນ. ທາງເມຍທຸກຄົນ ເອີ້ນເພິ່ນກິນເຂົ້າ. ມັນບໍ່ຄ່ອຍເຂົ້າກ້ອງເນາະ. ເພິ່ນອາຍກ້ອງ. ແຊບທຸກຄົນ. ໂອເຄ ຈົບຄລິບພຽງເທົ່ານີ້ກ່ອນເນາະທຸກຄົນ. ໄວ້ພົບພໍ້ກັນຄລິບໜ້າເດີພີ່ນ້ອງ ທຸກຄົນເນາະ. ຈັ່ງໃດກໍຢ່າລືມຝາກກົດໄລກົດແຊ ກົດຕິດຕາມ ແລ້ວກໍເປັນກຳລັງໃຈໃຫ້ແດ່ເດີເນາະ. ສຳລັບຄລິບນີ້ຂໍຕົວລາໄປກ່ອນເນາະທຸກຄົນ. ສະບາຍດີທຸກຄົນເນາະ. ພົບພໍ້ກັນຄລິບໜ້າທຸກຄົນ. ໂອເຄ ບາຍບາຍທຸກຄົນ.